ສະຫວັດດີຄັບ ສະບາຍດີພີ່ນ້ອງເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທກັນເບິດສູ່ຄູ່ສູ່ຄົນນະ. ມື້ນີ້ບ່າວບົວກະມາອັບເດດນ້ອງເບີຍຄືເກົ່າພີ່ນ້ອງເນາະ ຄອບຄົວເພິ່ນວ່າເປັນຈັ່ງໃດຢູ່ຈັ່ງໃດພີ່ນ້ອງເນາະ. ເພາະວ່າໄດ້ຍິນເມື່ອວານຊືນນີ້ເພິ່ນວ່າບໍ່ມີເຂົ້າກິນພີ່ນ້ອງເອີຍ ບໍ່ຮູ້ວ່ານ້ອງເບີຍເພິ່ນຢູ່ບໍ່ພີ່ນ້ອງ. ນີ້ພີ່ນ້ອງ ເມຍເພິ່ນຢູ່ພີ່ນ້ອງເອີຍ. ສະບາຍດີ ສະບາຍດີພີ່ນ້ອງເອີຍ ເຮັດອີສັງ? ຈິລໍນີ້ແຫຼະ. ໄປຫາຂຸດຈິລໍ. ຂຸດຈິລໍບໍ່ໄດ້ ຊັ້ນມາເລ່ນໃນດິນ. ເພິ່ນເຮັດກິນຈິລໍພີ່ນ້ອງເອີຍ. ໄປຫາຂຸດແຖວໃດຈິລໍ? ຂຸດແຖວນີ້ແຫຼະ. ຫຼາຍເກີນມື້ເຊົ້ານີ້. ບໍ່? ສອງເທື່ອໄປຂຸດ ຂຸດຕົວທີສອງນະ ໄດ້ຈິລໍ 17 ໂຕ. ເຫັນເຂົາເຈົ້າມາຂາຍໃນຮ້ານບ່າວບົວແຫຼະເມື່ອກີ້ເນາະ 100 ໂຕ 40 ພັນເຂົາຂາຍ 100 ໂຕພີ່ນ້ອງ 40 ກໍຕົກຢູ່ປະມານ 80 ບາດນະ. ເຂົາຖາມວ່າຊື້ບໍ່ຈິລໍ ບໍ່ມີເງິນຈັກກີບ. ໂດຍ ໂດຍ ນ້ອງເບີຍໄປໃສນ້ອງເບີຍ? ຈັກຫຍັງ. ເພິ່ນໄປຫາຊີ້ໆ ບໍ່? ໂດຍ ດຽວໄປ ແກ້ວ ເອົາເບີຍໄປຊິເດີ. ເພິ່ນຂຸດສັນປາ ໄດ້ຂາຍຢູ່ບໍ່ສັນປາ? ເພິ່ນພະຍາຍາມສັ່ງປາ. ຮະ? ພະຍາຍາມສັ່ງປາ. ສັນປາ? ໂດຍ ເຮັດແຕ່ຄືນ. ເພິ່ນໄປຂຸດ ມັນຍາມ ໃຜຊິໄປຍາມເບິ່ງສັນປາ. ເພິ່ນກໍໄປຫາຢູ່ຫາກິນພີ່ນ້ອງເອີຍ. ປ້າ ເພິ່ນໄດ້ຫອຍເນາະ ໄດ້ຫອຍມາແຕ່ໃສອັນນີ້? ໂອ້ຍ ຫອຍແຕ່ຫວານນີ້. ງົມມາວະ ໄປງົມຢູ່ໜອງສະນີ້. ເພິ່ນໄປຊອກພີ່ນ້ອງ. ໂອ້ ມືດແລ້ວພີ່ນ້ອງເອີຍ ມືດແລ້ວເນາະ ໂຊລາເຊວເພິ່ນຍັງບໍ່ມາຈັກເທື່ອ. ນີ້ ໂຊລາເຊວຍັງບໍ່ທັນໄດ້ມາພີ່ນ້ອງເອີຍ ຍັງມືດເລີຍ. ນີ້ ເອົາໄປ ໄປ ໄປ ແຊບບໍ່? ຢູ່ແຈລົດ. ທາງອ້າຍແກ້ວເນາະ ພີ່ນ້ອງເອີຍ ພຸ້ນ ທາງເພິ່ນກະເຮັດອີສັງ? ນັ່ງຫຼິ້ນ. ພີ່ນ້ອງເອີຍ ຊ່ວງແລງໆເນາະ ກະບໍ່ໄດ້ໄປໃສພີ່ນ້ອງເອີຍ ບໍ່ໄດ້ໄປຫາໜໍ່ໄມ້ບໍ່? ໂອ້ ຍັງຕົ້ມຢູ່ເພິ່ນວ່າ. ອຶດແນວກິນແລ້ວເດ້ພີ່ນ້ອງເອີຍ. ອ້າຍແກ້ວເພິ່ນກະ ຕາບໍ່ເຫັນຫຍັງ ຕາບໍ່ເດີງໄປເຮົາມັນກະ ແກ້ວເພິ່ນກະນັ່ງຫຼິ້ນພີ່ນ້ອງເອີຍ. ຮະ? ບໍ່ ເພິ່ນໄປຫາຂຸດສານປາພີ່ນ້ອງເອີຍ. ພີ່ນ້ອງຮູ້ຢູ່ບໍ່ວ່າອີສັງສານປາເນາະ? ບໍ່ຮູ້. ສານປາກໍຄື ໂຕທີ່ວ່າເພິ່ນມາຜະລິດເຮັດຄຣີມ ຫຼືວ່າເຮັດພອນທາໜ້າພີ່ນ້ອງເອີຍ. ຜູ້ໃດທີ່ເປັນຝ້າເປັນກະນະ ທາໄດ້ນະ ມັນກິດ ມັນກິນ ມັນກັດພີ່ນ້ອງເອີຍ. ຮະ? ອີສັງຫັ້ນນະ? ອີສັງພີ່ນ້ອງ ບໍ່ເຂົ້າໃຈເພິ່ນເວົ້າອີຫຍັງພີ່ນ້ອງ ເພິ່ນວ່າສອນ ສານປາ ໃຫ້ FC ເບິ່ງໜ້ອຍຕິ ວ່າເປັນແນວໃດສານປາ. ດຽວຊິໃຫ້ FC ເບິ່ງ ນີ້ພີ່ນ້ອງ ໂຕນີ້ແຫຼະທີ່ເຂົາຮຽກວ່າສອນປາ ຮະ ສານປາບໍ? ສານປາ. ແມ່ນສອນປາ ເຂົາຮຽກວ່າສານປາພີ່ນ້ອງເນາະ. ສານປາ. ນີ້ຄັບພີ່ນ້ອງຄັບ ມັນເປັນຄ້າຍໆກັບໝັ້ນເນາະ ສານປານະ ເຂົາເຈົ້າວ່າປົວສິວ ຜູ້ໃດທີ່ເປັນຝ້າກະນະ ເຂົາເຈົ້າມາເຮັດຜະລິດຄຣີມພີ່ນ້ອງ ສານປານີ້ນະ ເພິ່ນວ່າໄດ໋ ອັນນີ້ກໍບໍ່ເຫັນວ່າບໍ່ເຄີຍເຫັນ ແຕ່ວ່າເຂົາເຈົ້າເວົ້າ. ໂດຍ 35. ໄດ້ລະບໍ່ນີ້ຈັກພັນ ຄິດວ່າ? ອ້າວ ເພິ່ນໄປໃຫ້ມື້ນັ້ນກໍໄດ້ເງິນ ໄດ້ເງິນ 20,000. ເອີ ເພິ່ນໄປໃຫ້ໄດ້ 20,000 ເນາະ ໄປຂາຍ. ເພິ່ນກ່ອນເພິ່ນຈະໄປໃຫ້ຊັ້ນນະ. ພໍດີໄດ້ໄປຂາຍຕອນແລງ. ເຂົາຊື້ຢູ່ໃສ? ຮ້ານຫວຽດ. ຮ້ານຫວຽດບໍ່? ໂດຍ. ອັນນີ້ກໍໄດ້ຢູ່ປະມານ 10,000 ແລ້ວກໍໄດ້ເດ້. ເພາະວ່າຊິບໍ່ໄດ້ສ່ຳນີ້ 10,000. ຊ່າງນີ້ແມ່ນຈິລໍບໍ່? ຈິລໍຕົວດຽວ ປີ້ງງານ. ເອີ ຕ້ອງໄດ້ອອກເບິດເນາະ ຮາກມັນເນາະ. ໂດຍ. ສະໄໝແຕ່ກີ້ເນາະ ບ່າວບົວ ສາເຫດທີ່ວ່າບ່າວບົວນີ້ເຂົາວ່າ ໃສ່ໃນໜ້າໃນບ່າວບົວທຸບໆໆ ແລ້ວໃສ່ຕົວໃດທີ່ເປັນຝ້າສິວຫັ້ນນະ ເພິ່ນວ່າຍຸບ ແຕ່ວ່າມັນຄັນ ພີ່ນ້ອງ ບໍ່ໄດ້ຍຸບຈັກເທື່ອ. ມັນຄັນ. ເພິ່ນຕົວະ ພີ່ນ້ອງ ບໍ່ແນ່ໃຈວ່າເພິ່ນໄປເຮັດອີ່ຫຍັງ ຫຼືວ່າໄປເຮັດຢາບໍ່? ເຮັດຄຣີມນີ້ແຫຼະ ກໍນັ້ນແຫຼະ. ຄິດວ່າໄປເຮັດຄຣີມເຮັດຫຍັງຫັ້ນແຫຼະເນາະ. ເພິ່ນປະສົມ. ມາປະສົມໃສ່ກັນ ພີ່ນ້ອງ. ເພິ່ນແຮງຈະໄດ້ຫຼາຍຢູ່ເດ. ບໍ່ຮູ້ວ່າເພິ່ນຊື້ໂລເທົ່າໃດເນາະ. ໂລ 35. ໂລ 35. ໂດຍ. ໂລ 35 ກຳໜຶ່ງກໍ 20,000 ຫາ ນີ້ພີ່ນ້ອງ ສອງສາມກຳເລີຍເດ້. ຫວານນີ້ກໍໄດ້ເຄິ່ງຖົງຢາງ ໄດ້ເງິນ 20,000. ເຄິ່ງຖົງຢາງໄດ້ 20,000 ບາດນີ້. ໂດຍ ຖົງຢາງຫ້າມ. ກະດຽວເຮົາຊິມາຖາມເລື່ອງເຂົ້ານ້ຳຕຳປາເພິ່ນເປັນແນວໃດເນາະ. ເອົາເຂົ້ານຳ ຄົນນັ້ນເອົາເຂົ້າໃຫ້. ເອີ ທາງອ້າຍແກ້ວເພິ່ນແບ່ງໃຫ້ເນາະ. ໂດຍ ເບິດແລ້ວບໍ່ເຂົ້າ? ຍັງຢູ່ ມາຢູ່ດອກບາດໜຶ່ງ ມັນຈະໃຫ້ FC. ເອີ ເອົາ ຢ້ານ FC ບໍ່ເຊື່ອ. ກະມີ FC ຫຼາຍໆຄົນເນາະ ຖາມເນາະ. ມີເຂົ້າ ເຫຼືອເທົ່ານີ້ ເຂົ້າໂຕທີ່ຊື້ຫັ້ນ. ບໍ່ ເຂົ້າເພິ່ນເອົາໃຫ້. ນີ້ເດ້ເຂົ້າຕິດນະ. ເອີ ພີ່ນ້ອງເນາະ ເຂົ້າໂຕທີ່ວ່າຊື້ໃຫ້ເບິດແລ້ວ. ໝົດແລ້ວ. ເອີ ບໍ່ເຫຼືອເລີຍພີ່ນ້ອງ ຍັງເຫຼືອນີ້ພີ່ນ້ອງ ຍັງເຫຼືອໜ້ອຍໜຶ່ງນີ້ແຫຼະ. ມື້ຫັ້ນນະ ບໍ່ໄດ້ອັດປະຕູເຮືອນ ແບບໄປຫາກິນໄປເບິດມື້ເທົ່າຄ່ຳ. ໂຕມຕະບິດນະ ເຂົ້ານະເຕັມ ບັດມາຂຸດມາແຕ່ໄປຫາໜໍ່ໄມ້ ຍົກໝົດແຮງ. ອ້າວ ເພາະວ່າເຂົ້າບົກ ເພາະວ່າຈະກະລົ້ມ ຍົກໝົດແຮງ. ກໍມີ FC ຖາມວ່າຄືເບິດໄວແທ້ວ່າ. ເຂົ້າບໍ່ໄດ້ສູ່ກິນເນາະ ຄົນບໍ່ໄດ້ຢູ່ເຮືອນ. ແທ້ຈິງສອງຄົນກໍບໍ່ພໍໄດ້ເບິດເນາະ. ໂດຍ. ແຕ່ວ່າແບບວ່າ ນະ ຊ່ວງນັ້ນບໍ່ໄດ້ລັອກບ່ອນອັນນະ ບ່ອນເອົາໄວ້ເຂົ້າຫັ້ນນະພີ່ນ້ອງ ທາງບ່າວບົວກໍຍັງບໍ່ທັນໄດ້ຊື້ຫັ້ນນະ ກໍເລີຍມັນເບິດກ່ອນເພິ່ນວ່າ. ຊິເວົ້າໃຫ້ FC ຟັງ ກໍຄິດວ່າເຂົ້ານີ້ເອົາເບີຍນອນຢູ່ກັບເຂົ້າຫ້າຕິບ ມັນກໍຍັງໝົດ. ເອີ ຢ້ານມີແບບວ່າຄົນໄລ່ລ່ອນນັ້ນນີ້ເນາະ. ໂດຍ. ຄົນແບບວ່າໄລ່ລ່ອນນະ ຊ່ວງນັ້ນເພິ່ນບໍ່ໄດ້ລັອກຫ້ອງເດ້ພີ່ນ້ອງເອີຍ. ຄົນແບບວ່າຄົນມັນຫຼາຍນະ ແຖວໆນີ້ເຂົາເຈົ້າທ່ຽວໄປທ່ຽວມາພີ່ນ້ອງເອີຍ ຈັກຄົນທາງໃດທາງໃດພີ່ນ້ອງເອີຍ. ບາງທີເພິ່ນບໍ່ເຫັນຄົນກໍຂຶ້ນໄປກິນເຂົ້ານັ້ນນີ້ນະ ຄິດວ່າພີ່ນ້ອງເອີຍ. ຂອງເພິ່ນນະກໍຕິບເຂົ້າເຫັນຢູ່ກະໂດນ ເຫັນຢູ່ກໍຫ້ອງການ. ໃຜ? ຕິບເຂົ້າເພິ່ນນະ. ນັ້ນ ພີ່ນ້ອງ ແບບນີ້ແຫຼະ. ເຫັນບໍ່ ລະໂຈນ ອັນນ່າ ຂະໂມຍ ພີ່ນ້ອງຄິດວ່າເນາະ ຂະໂມຍ ຂະໂມຍມາກິນ ພີ່ນ້ອງຄິດວ່າເພິ່ນຂະໂມຍ ແລ້ວເພິ່ນລັກມາກິນວ່າຊັ້ນຊະ. ເຄີຍໜ້ອຍໜຶ່ງບໍ່ໄດ້ຈັກດີ. ເອີ ພີ່ນ້ອງເອີຍ ນະ ຊ່ວງນັ້ນເຫັນບໍ່ພີ່ນ້ອງ ອັນນີ້ກໍເປັນບົດຮຽນໃຫຍ່. ໂອ້ ບຶບເລີຍພີ່ນ້ອງ ທາງນັ້ນ ຄັກແລ້ວ ຄັກແລ້ວພີ່ນ້ອງ ເປັນບົດຮຽນທີ່ຍິ່ງໃຫຍ່ເລີຍແຫຼະພີ່ນ້ອງເນາະ. ມື້ເຊົ້ານີ້ເຫັນເພິ່ນນອນ ເພິ່ນນອນຢູ່ນີ້ ເພິ່ນຍ້າຍເຮົານອນໃນ ເຮົານອນໃນນະ ເພິ່ນເວົ້າວ່າ ໜໍ່ໄມ້ກໍຄ້າງ ຄ້າງ ຄ້າງແລ້ວ ເພາະວ່າບັດຂ້ອຍລະໄປຫາຂຸດຈິລໍມາລະ ຖາມຂ້ອຍວ່າ ໃຜ ເຈົ້າບໍ່ປົງໝໍ້ໜໍ່ໄມ້? ຂ້ອຍວ່າ ບໍ່ ຂ້ອຍບໍ່ໄດ້ປົງ. ອ້າວ ດຽວນີ້ວ່າແປກວ່າປົງເອງບໍ່ວ່າ ແປກແລ້ວຜູ້ນີ້ກະ ເພິ່ນຕື່ນ ຄືຊິແມ່ນໂຈນມາລັກພີ່ນ້ອງເນາະ. ໜໍ່ໄມ້ກະເຄິ່ງໝໍ້ ຍັງເຫຼືອໜ້ອຍດຽວ ເຂົາກິນເບິດ. ໂດຍ ໄມ້ຕົ້ມຮຽບຮ້ອຍ. ເພິ່ນໄປຫາມາແລ້ວກໍຕົ້ມ ມັນຈະແກງຕົ້ນເພນ. ແປກເນາະພີ່ນ້ອງເນາະ. ໂດຍ. ມີແຕ່ ເຂົ້າກໍໝົດ ແປກວ່າ. ຫຼືວ່າມີເຈົ້າທີ່ເຈົ້າທາງບໍ່ພີ່ນ້ອງ? ຢ້ານເພິ່ນມາກິນແນວນີ້ພີ່ນ້ອງ ຢ້ານມີເຈົ້າທີ່ເຈົ້າທາງນະ. ຄິດວ່າບໍ່ມີດອກພີ່ນ້ອງ ນອກຈາກຄົນເນາະມາລັກກິນ. ເວົ້າໃຫ້ FC ຟັງວ່າ ເມື່ອນອນນະກໍຄືວ່າເຂົ້ານີ້ຍັງຫຼາຍແໜມ ບັດຕື່ນເຊົ້າມາບົກລົງ ອ້າວ. ແທ້ຈິງຊຸມເຈົ້າກໍນອນໃນນີ້. ໂດຍ. ຄິດວ່ານະ ຊ່ວງນັ້ນສົມມຸດວ່າເຂົາລັກມື້ນີ້ເນາະ ແຕ່ວ່າຊຸມເຈົ້າອອກໄປຫາຢູ່ຫາກິນ ແລ້ວບໍ່ໄດ້ເບິ່ງແມ່ນບໍ່? ໂດຍ. ຢ້ານເຂົາລັກ. ຕອນມານະກະເບິ່ງແລ້ວ ໂຈມແລ້ວ ໂອ້ຍ ຍັງໜັກ ເຂົານີ້ເຂົາມັດໄວ້ ແລ້ວກະເອົາເຄື່ອງ ເອົາອັນນັ້ນປົກໄວ້ ເອົາຜົ້ມປົກໄວ້ ແລ້ວກະອັດປະຕູແລ້ວກະໄປ. ແລ້ວຫາໜໍ່ໄມ້ກະໄປມື້. ພີ່ນ້ອງເອີຍເນາະ ກໍມີ FC ຫຼາຍຜູ້ຫຼາຍຄົນຖາມວ່າຄືເບິດໄວແທ້ ເພິ່ນວ່າເນາະ. ອັນນີ້ກໍຄືຈາກທີ່ວ່າເມຍເພິ່ນເວົ້າວ່າມີຄົນມາລັກ ຄິດວ່າພີ່ນ້ອງເອີຍ ກໍເລີຍເຮັດໃຫ້ບໍ່ມີເຂົ້າປີນີ້. ແຕ່ຈິງເຂົ້າມັນກໍຫຼາຍເນາະ ປົກກະຕິກໍເປັນເດືອນພຸ້ນແຫຼະ ຊຸມເຈົ້າກິນ ຄືຕອນນັ້ນເນາະ. ໂດຍ ມາເຂົ້າ ລາງເທື່ອກໍມາເຂົ້າໜຶ້ງຄາບເຊົ້າ ຕອນເພນ ຕອນແລງ ອຸ່ນເຂົ້າເຢັນ. ຮຽບຮ້ອຍພີ່ນ້ອງ ມື້ນີ້ເຫຼືອແຕ່ສ່ຳນີ້ພີ່ນ້ອງ. ຊິມີ FC ເຂົ້າມາຊ່ວຍບໍ່ເນາະ ບັດນີ້ພີ່ນ້ອງເອີຍ. ເອົາເບີເພິ່ນມາ ເອົາ ກຸກໆໆ ມຸລຸລຸຊານອກເອີຍ. ນ້ອງເບີຍເພິ່ນມາແຕ່ໃສເນາະພີ່ນ້ອງເອີຍ ຊິມາຖາມເພິ່ນກ່ອນ. ຊັດມຸລຸລຸນອກເອີຍ ເຈັດເອົາກ່ອນ. ປ້າ ມາແຕ່ໃສນ້ອງເບີຍ? ມາແຕ່ຂຸດສັນປາ. ໄດ້ຫຼາຍຢູ່ບໍ່? ໄດ້ໜ້ອຍດຽວ. ໂອ້ໂຕ ຮອດໃບໄວ້ນະວ່າເຈົ້າ. ຊິໄປຂາຍຕໍ່ບໍ່ບັດນີ້? ປ້າ ເພິ່ນໄດ້ທັງຫອຍທັງຫຍັງບັດນີ້ພີ່ນ້ອງ. ຫອຍຂົມ ເພິ່ນໄດ້ຫອຍຂົມພີ່ນ້ອງ. ລະວັງອັນນັ້ນເດີ ຖືອັນນັ້ນເດີ ເຂົ້າສານ. ປ້າ ຕ້ອງໄດ້ປິດອອກເນາະ. ພີ່ນ້ອງເອີຍ ຕ້ອງໄດ້ເອົາອອກ ຫາກມັນເດ້. ເອົາອອກແລ້ວບໍ່ຕົວນັ້ນ? ເອົາອອກແລ້ວ. ເພິ່ນຊິໄປຂາຍຕໍ່ພີ່ນ້ອງ. ເອີ ໄດ້ບໍ່ຫຼາຍ ໄປມື້ກີ້ແລ້ວບໍ່? ແມ່ນ ຕອນຄ່ຳໆ ນ້ຳຮອດຊົ່ວໂມງ. ຫາເງິນແບບບໍ່ຮອດຊົ່ວໂມງເນາະ ໄປຫາຂຸດພີ່ນ້ອງ. ເພິ່ນຊິໄປຂາຍຕໍ່ແລ້ວນີ້ພີ່ນ້ອງເອີຍ. ປາດໂທ້ ອາດິວ ອານິວ ອານິວ ອາດິວ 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 ອານິວ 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 ນະ ບໍ່ປາກ ຄືຊິມັນບໍ່ມາອານິວແລ້ວ. ມັນປ່ຽນຊື່ໃໝ່ຢູ່ ປ່ຽນຊື່ອ້າຍຫວາ? ຄິດວ່າໄດ້ປະມານ ໄດ້ບໍ່ປະມານ 10 20 ພັນ? ອັນນີ້ນະ ໄດ້ຢູ່ປະມານ 15 ພັນ. ເອີ ສອງກໍໄດ້ຄົນທີສີ່ ປານຊິງເນາະ ປານ ເອົາບໍ່ ເປັນກະ ບໍ່ ຂ້ອຍສ່ອງເບິ່ງ ຢ້ານວ່າສັນປາຕົກຢູ່ຕະຫຼາດ ຕົວຂ້ອຍສ່ອງເບິ່ງຊິກະ ກະວ່າກະຊິງ ໂອ້ ຫຼາຍໂພດ ໃສ່ຫີນນຳ ໃສ່ຫີນນຳ ໃສ່ຫີນນຳບໍ່? ຫີນນຳ ຢ້ານວ່າຄັນເຂົາບໍ່ພໍກໍໃຄແນ່ ຢ້ານເຂົາພໍນະຕິ. ໄປຂາຍຕໍ່ບໍ່ບັດນີ້? ໄປຂາຍແລ້ວ. ພີ່ນ້ອງ ເພິ່ນຊິໄປຂາຍສານປາ ພີ່ນ້ອງເອີຍ ໄປ ຍ່າງໄປຂາຍເນາະ ໃນຕະຫຼາດນີ້ ຕະຫຼາດທາງຫຼວງເດີ. ເອີ ເພິ່ນຊິໄປ ຂາຍຢູ່ພະເລົາເດ້ ທາງນັ້ນບໍ່? ທາງນັ້ນນະ ຮ້ານຄ້າ. ປາດ ຄັກອີ່ຫຼີພີ່ນ້ອງເອີຍ. ໄປພີ່ນ້ອງ ດຽວຊິພາມາອັບເດດທາງອ້າຍແກ້ວເພິ່ນກ່ອນ. ປ້າ ທາງນັ້ນແຮງໄດ້ຫຼາຍເນາະ. ເຈົ້າກໍໄດ້ຫຼາຍວະ? ນັ່ງຢູ່ເຮີ້ຍ ນັ່ງດູ ນັ່ງໆ ແຕ່ ຍັງ ຍັງຢູ່. ບໍ່ຮອດກະຢູ່ ສັ່ງວ່າຄືວ່າກິນນຳ ບໍ່ໄດ້ ສອງຢ່າງຫັ້ນແຫຼະ ບໍ່ຮອດກະຢູ່ ບໍ່ຢູ່ກະຈູງ. ອັນນີ້ເຮົາບໍ່ໄປລະ ເອົາໄວ້ບໍ່? ມັນຊິໄປກະໄປ ຄືມັນຄ່ຳແລ້ວເດີ. ທາງອ້າຍແກ້ວເພິ່ນໃຫ້ນ້ອງເບີຍ ເພິ່ນມັກຂາຍສານປາເນາະ. ທາງອ້າຍແກ້ວເພິ່ນໃຫ້ນ້ອງເບີຍເພິ່ນມາຂາຍສານປາ ເພິ່ນກໍເລີຍອະນຸຍາດໃຫ້ຂີ່ລົດພີ່ນ້ອງເອີຍ. ໂຢ ເລະເສຍສານເລະໃຫ້ໄປດອກ ກໍໄມ່ຕ້ອງອະຕະ ວ່າອັນດຽວກັນແລງທີ່ສີ່ບະ ເສຍເກັບໄມ່ເຈີຈຸຊ່ວຍນະ ບາດລະ ກະແລງກັບຂີ້ສີ່ນີ້ຄືກັນບໍ່ ພາສາລາວ. ຊື່ວ່າກະແລງກັບຂີ້ສີ່ ເອົ້າ ເຂົາຊິກະ ເຂົາຊິວ່າອີສັງອີກວ່າ. ລົດກໍກິນນ້ຳມັນເນາະ. ໂຢ ຢາກໃສ່ນ້ຳກໍສະບາຍເນາະ. ເນາະ ງຶດຄືກັນ ກະແລງກໍແລງແຕ່ວ່າ ເກີນໄປ. ທາງອ້າຍແກ້ວເພິ່ນອະນຸຍາດໃຫ້ທາງນ້ອງເບີຍເພິ່ນມາຂາຍຂີ້ສີພີ່ນ້ອງ ຊິໃສ່ຊອງອີກ ນີ້ຊອງ ບັນຍາກາດຕອນຄ່ຳໆ ພີ່ນ້ອງເອີຍເນາະ. ລີນໝົດແລ້ວທາງສຽງ. ລົດອີສັງກິນລີນ ກິນນ້ຳມັນເຄື່ອງເນາະ. ເຂົາໃສ່ນ້ຳມັນອັນນັ້ນເດ້ ນ້ຳມັນເຄື່ອງໂຕຖືກນະ. ໂຕ 60 ບັດຂີ່ໄປເລື້ອຍໆເນາະ. 60 ມັນກໍໄດ້ ຊິເປັນຫຍັງ. ໂອ້ ເປັນຊິຮອດເດືອນ ເດືອນກວ່າແລ້ວວ່ານີ້. ຂ້ອຍໃສ່ໂຕແສນປາຍຫັ້ນ 120,000. ຕອນນັ້ນກໍມາແຕ່ພຸ້ນນະ ໃສ່ໂຕແສນປາຍຄືກັນນະ. ໄປໂຕດນ້ຳ ນ້ຳເຂົ້າ ຄືມື້ນີ້ມາໄປຫາພໍ່ຕາ ມື້ນີ້ກໍ ຕອນເຊົ້າເປີດເບິ່ງ ໂອ້ຍ ເບັດນ້ຳຄຸນຫຳງົວປ່ຽນ. ໄດ້ໃສ່ຂອງຈີນອີກ. ອັນນັ້ນກໍຖືວ່າ ລົງໄປມື້ນັ້ນສ້ອມລົດໝົດ 500,000. ໂອ້ ໄດ້ສ້ອມມັນບໍ່? ນະ ໂສ້ນ້ອຍ ໂສ້ອັນນັ້ນເດ້ຕົກ. ສະເຕີຂ້າງໜ້ານະ ໂສ້ ຄັນໂສ້ນ້ອຍຕົກນີ້ ສະແດງວ່າຂີ່ບໍ່ໄດ້ແລ້ວບໍ່? ເອົ້າ ນັອດສະເຕີນ້ອຍນີ້ນະ ມັນຂາດ. ເນາະ ໄດ້ຈັ່ງໃດຊະ? ຕອນມັນຂາດໃນທາງຫັ້ນ ໄດ້ຈັ່ງໃດແກ້ໄຂ? ມ້າງ ບໍ່ແລ້ວ ເຮົາຊິສ້ອມໃຫ້ໄດ້ເປັນເນາະ ໄປໃສ່ໃນຫ້າງ ຍູ້ ພໍລົດໄຖເຂົາ. ບໍ່ ປະໂທ້ ຍູ້ນີ້ບໍ່ແມ່ນແນວເດ້ເຮີ້ຍ. ມາແຕ່ໃສຕອນນັ້ນ? ເນຍ ຕອນລົງໄປຫາພໍ່ຕານະ. ພໍດີພໍລົດເຂົາ ໄທບ້ານຫັ້ນແຫຼະ ພໍດີພໍໃສ່ນຳເຂົາ. ໄທບ້ານອັນນີ້ ຫຼືວ່າໄທບ້ານພຸ້ນ? ໄທຢູ່ພຸ້ນ. ໂອ້ ພໍດີຂໍໃຫ້ເພິ່ນອັນນັ້ນໃຫ້. ປາດໂທ້ ພີ່ນ້ອງເອີຍ. ຈັກຊິກິນຫຍັງເນາະ. ຂ້ອຍມີແຕ່ໜໍ່ໄມ້ນີ້ແຫຼະ. ຄືກັນແຫຼະ ອັນນີ້ກໍຕົ້ມໜໍ່ໄມ້ຄືກັນ ຈັກຊິກິນອີ່ຫຍັງພີ່ນ້ອງເອີຍ. ຫາຢູ່ຫາກິນກໍບໍ່ພໍໄດ້ກິນນະ ມີຢູ່ເຂົາເຈົ້າມາຂາຍຈິຫຼອກຈິຫຼໍ ບໍ່ຢາກ ມີເງິນຊື້ອີກ. ນີ້ກໍຄືທາງອ້າຍແກ້ວເພິ່ນພີ່ນ້ອງ ເພິ່ນວ່າຊິກິນໜໍ່ໄມ້ເນາະພີ່ນ້ອງ ຕົ້ມໜໍ່ໄມ້ກໍແຊບຄືກັນໄດ໋. ເອົາ ຊີວິດເຮົາບ້ານໆ ມີແຕ່ໜໍ່ໄມ້ອີ່ຫຼີໄດ໋ ບໍ່ເບື່ອໄດ໋. ໝົດແລ້ວບໍ່ ຝົນນີ້ເນາະ? ເຊົາແລ້ວ ຝົນບໍ່ຕົກແລ້ວບັດນີ້. ເດືອນຫຍັງນີ້? ເດືອນທີ 9 ເດືອນ 9 ແລ້ວ. ວັນທີເທົ່າໃດ? ວັນທີ ມື້ນີ້ 23 23 ແລ້ວກະຊິເຂົ້າເດືອນ 9 ແລ້ວ 23 ອີກຫົກເຈັດມື້ ແປດມື້ກໍເດືອນ 9 ແລ້ວ. ກໍບຸນແລ້ວເນາະ. ບຸນວັດ. ມີແລ້ວບຸນ. ຕະຫຼອດໄປແລ້ວບັດນີ້ເນາະ. ໄປບໍ່ເຈົ້າ? ມີບຸນປະດອກປະດັບດິນ. ດຽວນີ້ບໍ່ຄືແຕ່ກີ້ນະເນາະ. ຮະ? ນັ້ນແຫຼະ. ແຕ່ກີ້ ໂອ້ຍ ມ່ວນໄດ໋ ຍາມບຸນນະ. ແຕ່ກີ້ມ່ວນ ດຽວນີ້ບໍ່ຢາກມ່ວນເນາະ. ບໍ່. ມັນຮອດຍຸກໃໝ່ແລ້ວພີ່ນ້ອງ ເຂົາເຈົ້າບໍ່ຢາກໄປບຸນ. ຄັນບໍ່ມີຕູ້ແບບເທັກບ້ານອື່ນເນາະ. ບໍ່ມີຕູ້ ແຕ່ກ່ອນປຸ້ນຈະພະລານເດ້ ເຂົາເອີ້ນວ່າ ຕູ້ເທັກແມງເມົາແຕ່ກີ້. ໂອ້ຍ ແຕ່ດຽວນີ້ບໍ່ມີ ມີ ຄັນວ່າມີກໍມີແຕ່ວົງໃຫຍ່ໂລດ ເຂົາເຈົ້າຂຶ້ນ. ບັດນີ້ກໍມີແຕ່ຕູ້ໃນບ້ານເຮົາເອງເນາະ ເຂົາກໍບໍ່ ເອີ້ນວ່າວົງດົນຕີແບບວົງໃຫຍ່ຫັ້ນນະພີ່ນ້ອງ ຄືຢູ່ໄທເຫັນບໍ່? ເຂົາເອີ້ນວ່າອີຫຍັງ ເຂົາເອີ້ນຢູ່ໄທ ແບບມີວົງກໍວົງຄືກັນເນາະ ແບບຄອນເສີດຫັ້ນນະພີ່ນ້ອງ ພວກດົນຕີ. ແຕ່ວ່າເຂົາເປີດເພງແດນເພງຫຍັງຫັ້ນນະ ແບບຄືຢູ່ໄທນະ ເຂົາເຈົ້າຫຼິ້ນນະ. ແຕ່ກີ້ກໍມີຕູ້ເທັກແມງເມົາ ຕູ້ທຳມະດາ. ມ່ວນ ຕອນນີ້ ຕອນນີ້ປີ 26 ແລ້ວມັນກໍສ່ຳປີ 26 ຫັ້ນແຫຼະ ມັນກໍບໍ່ມ່ວນ. ແຕ່ກ່ອນນີ້ ໂອ້ຍ 27 28 29 30 ຊິບໍ່ມ່ວນອີກ. ແຕ່ມາພີ້ກໍຢາກຫຼາຍບໍ່ຫຼາຍ ຍາມພວກບຸນປະດັບດິນອີ່ຫຍັງກໍດີ. ເຄີຍລົງຕັກບາດຢູ່ບໍ່ ແຕ່ເກີດມາ? ບໍ່ ເຈົ້າຢູ່ທີ່ພຸ້ນ ເຈົ້າລົງໄປ ແຕ່ຍາມເຂົາເຮັດບຸນຄົນຫຼາຍຢູ່ບໍ່? ເຕັມເລີຍເນາະ. ກໍຫຼາຍຢູ່ ທຳມະດາ ແລ້ວແຕ່ຜູ້ຢາກລົງຫັ້ນນະ. ໂອ້ຍ ແຕ່ກ່ອນນີ້ ຕິດແຕ່ບຸນນີ້ ຈຸດສຸມແລະດັງ. ບຸນເຂົາເຈົ້າກໍລົງໄປຕັກບອກຕັກບາດ ບ່າວບົວກໍລົງ ຄັນມີເວລາລົງກໍລົງ. ຄົນກໍຫຼາຍຢູ່ມາໃສ່ບາດ ແຕ່ວ່າສ່ວນຫຼາຍມັນບໍ່ມ່ວນນະ ບ້ານເຮົາເຂົາໃສ່ບາດ ບໍ່ຄືຢູ່ໄທພີ່ນ້ອງ ເຂົາເຈົ້າໃສ່ບາດເປັນລະບຽບພີ່ນ້ອງ ແຕ່ວ່າ ອັນນີ້ຄົນເຮົາໄດ້ເນາະ ບໍ່ດຶງປຸ້ນຢູ່ປຸ້ນບໍ່ ແບບ ຍັງບໍ່ລວມໝູເນາະ. ບໍ່ແມ່ນ ເຂົາໃສ່ບາດນະ ປົກກະຕິເຂົາລຽນແຖວໃສ່ແມ່ນບໍ່ພີ່ນ້ອງ? ອັນນີ້ພາກັນຍາດກັນໃສ່ບາດ ໂອ້ ພີ່ນ້ອງເອີຍ ກໍເລີຍແບບບ່າວບົວບໍ່ຢາກເຂົ້າໃສ່ບາດນະ. ມັນເປັນລະບຽບ ຄິດວ່າເຮັດດີທຳດີກໍໄດ້ບຸນແລ້ວ ຄິດວ່າບໍ່ຕ້ອງໃສ່ບາດກໍໄດ້ ບ່າວບົວ ຄວາມຄິດຂອງບ່າວບົວເນາະ ມັນບໍ່ມ່ວນນະ ໃສ່ບາດແລ້ວມັນບໍ່ເປັນລະບຽບ. ບໍ່ຄືຢູ່ເມືອງໄທເນາະ. ບໍ່ຄືຢູ່ໃນເມືອງ ເຂົາເຈົ້າມີລະບຽບຮຽບຮ້ອຍນະ. ເຮັດໄດ້ຜູ້ໜຶ່ງຍາດຜູ້ໜຶ່ງເນາະ. ເປີດແຮງໆນະເພງນະ. ເຂົາເຈົ້າມາແຕ່ໄຮ່ແຕ່ນາເນາະພີ່ນ້ອງເອີຍ ຖ້າເບິ່ງ ລົມນີ້ເນາະ ເຢັນບໍ່? ໂອ້ ເຢັນລະຍາມນີ້ ດີຄັກ. ຄືເດືອນ 11 ແລ້ວເນາະ. ເດືອນ 11 ລົມຕອງ ເດືອນ 12 ລົມຕາວ ເພິ່ນວ່າ. ອັນນີ້ກະຊິເຂົ້າເດືອນ 10 11 ລະມັ້ງນີ້. ຄັນເປັນເດືອນລາວເຮົາກະຊິເຂົ້າ 10 11 ແລ້ວ. ນີ້ເດືອນ 11 ນັ້ນແຫຼະ ປານະ. ປາລົງຕອນ. ແທບເສນີ້ ໝອງນີ້ຕຽມໂລດ ອີ່ຫຼີ ຄືແຕ່ກ່ອນ. ເຈົ້າມີຄອບແລ້ວບໍ່? ບໍ່ມີ. ຍັງບໍ່ມີເນາະ. ວ່າເພິ່ນອັນນັ້ນແຫຼະ ວ່າຢາກໄດ້ຈັກຜືນ. ເຢັນພີ່ນ້ອງເອີຍ ເຢັນ. ແຕ່ກ່ອນຢູ່ພີ້ ແຕ່ຍັງນັ້ນນະ ຕອນໄປກຸງເທບ ໂອ້ ເດືອນ 11 ນີ້ປາເຕັມ ບາດ 20 30 ເທື່ອໃດເນາະ ເວລາ ລົງ ມັນລົງຢູ່ໃສ ຢູ່ອັນນີ້ນະ ເຂົາຈອມນີ້. ແມ່ນ ເຮົາປັກຫຼັກນັ້ນເດ້. ຍາມອັນນັ້ນ ທ່ານສົມເຈົ້າ ຢ່ານະ ເດືອນ 11 ບໍ່? ເດືອນ 11 ກໍປາລົງ ພຸ້ນ ເຂົາເຈົ້າໄປເອົາຢູ່ພຸ້ນ ຢູ່ໂຄຈົມທາງໜ້າ ຕະກີ້ຂ້ອຍເອົາ ປາ ເຕັມຮອດຄອງພີ່ນ້ອງເອີຍ. ນີ້ຢູ່ນີ້ ຕຶກແຫ່ກະຖືກ ປາລຸກ ໃຜມີແຫ່ລົງໄປຫວ່ານໂລດ. ອັນນີ້ນ້ຳ ເວລາຄົນງຽບໆ ແມ່ນບໍ່ ລົງໄປສະ ອັນນັ້ນໄປຫວ່ານ ໄປຫວ່ານ. ທາງນັ້ນກະແຈ້ງຄືກັນເດ້ພີ່ນ້ອງເອີຍ ສ່ຳໄຟຟ້າຄືກັນເດ້ເນາະ. ແມ່ນ ພໍແກ້ໄຂຢູ່ພີ່ນ້ອງເອີຍ. ດີກວ່າບໍ່ມີ. ດີກວ່າບໍ່ມີພີ່ນ້ອງເອີຍ. ທາງນີ້ໄຄຢູ່ ແສງສະຫວ່າງແລ້ວພີ່ນ້ອງເອີຍ. ອັນນີ້ໃຫ້ບໍ່ມີເງິນຈ່າຍຈັ່ງນະ ຄືເກົ່າລະ. ເຂົາຊິປົດບໍ່? ອ້າວ ມີ ບໍ່ໄດ້ປົດລະ ແຕ່ເຮົານີ້ຕິບໍ່ມີເງິນຊິຈ່າຍ. ອ້າວ ມີເງິນຈ່າຍກໍຊິປົດທັງນັ້ນແຫຼະ. ອ້າວ ເຂົາກໍຊິປົດເນາະ ເຂົາກໍໃຊ້ບໍ່ໄດ້. ປຸກນຳຊີວິດເນາະ. ບໍ່ ໃຫ້ເຮົາຢູ່ຄອບ ເຮົາວ່າຈະຢ້ານ. ອັນນີ້ກູກໍວ່າບໍ່ໄດ້ເສຍໃຫ້ຂ້ອຍ ບໍ່ໄດ້. ເປັນເນາະ ຜົມນາຍແກ້ວເພິ່ນກໍຍາວພີ່ນ້ອງເນາະ. ຢາກຕັດຢູ່ ແຕ່ບໍ່ມີເງິນຈະໄປຕັດນຳເຈົ້າ. ດຽວຂ້ອຍວ່າງໆກ່ອນ ຊິມາຕັດໃຫ້ຢູ່ພີ້. ຄັນມີຕັດໃຄແນ່ ຂ້ອຍຕອກໃຫ້ອັນນີ້ເລີຍ. ແຕ່ວ່າມີອີກ ບໍ່ໄດ້ມີຫຍັງສັງເນາະ. ດຽວມີເວລາ ແລະ ໄດ້ໂອກາດນະພີ່ນ້ອງເນາະ ດຽວຊິມາຕັດໃຫ້ຢູ່ເຮືອນເລີຍ ພໍໄດ້ເຮັດຄລິບນຳພີ່ນ້ອງ ໃຫ້ FC ເບິ່ງພີ່ນ້ອງເອີຍ. ໄປຫາຢູ່ຫາກິນ ໄປໃສບໍ່ໄດ້ຕອນນີ້. ເປັນແນວໃດ? ໄປເຮັດໄດ້ ລູກກໍນອນຜູ້ດຽວຍາມກາງຄືນ. ກັບໄອ້ນ້ຳແຕບສະນີ້ ຂີ້ກຽດຍັງຊິມີເນາະ ຢ່າເອົາ. ໄປນອນຢູ່ພຸ້ນກັນ. ບໍ່ ໃຫ້ໄປນີ້ ຂ້ອຍຊິວ່າໃຫ້ເມຍເບີຍມານອນອັນນີ້. ບໍ່ຊິຂີ້ຄ້ານຢາກໂຈມໄປໂຈມມາມັນນະ. ເວລາກໍບໍ່ຄ່ອຍໄປກັບເບີຍ ແມ່ນບໍ່? ໄປຫາຢູ່ຫາກິນເນາະ. ຫາເຫຍື່ອກົບເຫຍື່ອຂຽດ ເດືອນ ອັນນີ້ເຮັດໄດ້ໄປບໍ່ຮອດຊົ່ວໂມງ ຄືມື້ຄືນນີ້ ສອງຮອບກໍໄປ ກໍບໍ່ເຫັນມີຫຍັງ ໄດ້ຂຽດສີ່ໂຕ. ໄດ້ຂຽດບໍ່ ຫຼືວ່າກົບ? ກົບນ້ອຍ ເຄີຍໄປເຫຍື່ອຕອນເຊົ້ານະ ໄດ້ປະມານ 10 ປາຍໂຕ. ກົບ ກົບ ກັບລູກມັນນະນະ ບໍ່ແມ່ນແມ່ມັນນະ. ກໍຮູ້ຢູ່ ລູກມັນກໍໃຫຍ່ບໍ່ ໄດ້ບໍ່ສ່ຳນິ້ວໂປ້? ກວ່າສ່ຳໂປຣຕີນແມ່ນເວົ້າເນາະ. ໂປຣຕີນໄດ້ເນາະ. ເດ້ ກໍໄດ້ອາຫານແລ້ວເດ້ ກໍສ່ຳນັ້ນແຫຼະ ບ້ານເຮົາພີ່ນ້ອງ ເຮົາຊິກິນ ແຕ່ວ່າເຮົາໄປແຕ່ກ່ອນ ໂອ້ ກິນສອງ ມັນແມ່ນເດືອນໂຕນີ້ບໍ່ ຄືແຕ່ກີ້ ຄືບ່າວບົວເຄີຍເຫຍື່ອງແຕ່ກີ້? ກໍຍາມນີ້ແຫຼະ ນີ້ລູກກົບ ເຫັນບໍ່? ຫຼາຍແລ້ວ ມັນອອກເວລາຝົນ ນີ້ໆໆ ຝົນປ່ອຍໆ ອັນນີ້ເຮົາໄປເຮັດໄດ້ບໍ່ພໍຊົ່ວໂມງກໍມາແລ້ວ. ກໍຢ້ານລູກໄຫ້ ຄິດທຸກສິ່ງທຸກຢ່າງເນາະ ຜູ້ດຽວ ແມ່ນບໍ່? ຢ້ານລູກໄຫ້ແດ່ເນາະ ຢູ່ຜູ້ດຽວພີ່ນ້ອງ. ກໍແມ່ນຢູ່ ມັນແສງສະຫວ່າງ ແຕ່ວ່າມັນກະ ບໍ່ຄືນະເດັກນ້ອຍ. ປານນີ້ເຮົາປະໃນເຮືອນຜູ້ດຽວ ວ່າລຳບາກໃຈ. ເອົາ ຊິຫາຢູ່ພີ້ກາງເວັນ ຂ້ອຍຊິຫາຫຍັງ? ວ່າໄປຫາຂີ້ສີນຳໝູ່ ໝູ່ໃດ ເຮົາກໍໄດ້ໂລໜຶ່ງກໍພໍແຮງ. ມື້ນີ້ກໍໄປຫາບໍ່ມື້ນີ້? ບໍ່ໄດ້ໄປ. ບໍ່ໄດ້ຖາມບໍ່ວ່າເຂົາເຈົ້າຈ້າງນານ? ບໍ່ໄດ້ຖາມອີກບໍ່? ບໍ່ໄດ້ໄປ ເຮົາກໍເລາະປ່າກຸຍມັນອີກ ກໍຮອດເຫັນກົກຂີ້ສີກໍຊິຂຶ້ນ ຊິເມື່ອຍທາງນີ້. ພໍເສຍດາຍເນາະ. ຄັນວ່າຊິໄປຮັບຈ້າງຂາຍເຂົ້າຂາຍເຄື່ອງນຳຫວຽດນຳຈີນ. ໂອ້ ແຮງບໍ່ໄດ້ ເຊົາໆໆ ໄດ້ກິນແຮງໝູ່ຊື່ໆ ຂ້ອຍບໍ່ໄປ. ເອົາລູກເຮົາບັດ ມັນບໍ່ຢູ່ເນາະ. ຢູ່ກໍຢູ່ເປັນເວລານະ. ຄືເດັກນ້ອຍເນາະ ມັນແອບ. ງຽບ. ໃຫ້ໃຫຍ່ ຂ້ອຍບໍ່ຖຽງຢູ່. ມັນຍັງນ້ອຍເນາະ. ອັນນີ້ຈະເຮັດໄດ້ຫຍັງ? ນີ້ມັນຍັງນ້ອຍວ່າ ມັນ ຂະໜາດຢູ່ເຮືອນເອງວ່າກິນເຂົ້າ ໄປນັ້ນໄປນີ້ ບັດນີ້ມັນບໍ່ມີອາຫານກິນອີກ ກໍກິນບໍ່ພຽງພໍເນາະ ເດັກນ້ອຍ. ອາຫານແຕ່ໜໍ່ໄມ້ພາໄປກິນ. ງຽບພີ່ນ້ອງ. ຟັງສຽງ ຄັນເຂົາເຮັດ ຈິລໍຈິລີດ ເຮັດໄດ້ເຮັດດີຂ້ອຍນັ້ນແຫຼະ ຂ້ອຍວ່າ ເອົ້າ ມັນເຈັບໃຈເນາະ. ທໍລະມານທີ່ສຸດ. ເນາະ ເຈົ້າກໍເວລາມັນຜ່ານໄປຈັກໜ້ອຍກໍ ແນວຄິດເຮົາກໍປ່ຽນໄປຄືກັນ. ແມ່ນ ແບບຕາຍທັງເປັນ. ຢູ່ແຖວໆນີ້ມັນໂຄດແບບ ທໍລະມານທີ່ສຸດ. ຄືບ່າວບົວມັນບໍ່ໄດ້ທໍລະມານ ບ່າວບົວຢ້ານແລ້ວຕອນນີ້. ພີ່ນ້ອງໄດ້ຍິນສຽງຢູ່ບໍ່? ແຕ່ວ່າມັນງຽບນະ ເຮືອນເພິ່ນພີ່ນ້ອງ. ເອົ້າ ຜູ້ຊົມ ຂ້ອຍເປັນນີ້ງຽບເລີຍ ບໍ່ມີສຽງຟອກສຽງເພງນະ. ບໍ່ແຕ່ກ່ອນ ບໍ່ ແບບແຕ່ກີ້ເຂົາບໍ່ໄດ້ເມືອໃຫ້ງຽບເນາະ. ແຕ່ກ່ອນນີ້ ສຽງຟອກສຽງເພງແຕ່ກີ້. ເຂົາມີໄຟຢູ່ບໍ່ເບີ? ຫຶ? ເຂົາມີຕາລົດຢູ່ບໍ່? ເຂົາຂີ່ລົດ. ໂຄດ ຂ້ອຍແບບນີ້ ເຫັນແບບເຄື່ອງຂອງໃນເຮືອນຢາກໄດ້ ແຕ່ວ່າຢາກໄດ້ນະ ມັນເປັນຈັ່ງຊີ້ແລ້ວເນາະ ໃຈຂ້ອຍ ມັນຄືວ່າຊີວິດມັນຈົບແນວນີ້ແຫຼະ ກໍເວົ້າອີ່ຫຼີ ຄືວ່າຢາກໄດ້ທຸກສິ່ງທຸກຢ່າງນະ. ມັນບໍ່ຄິດຢາກໄດ້ຫຍັງ. ມີນ້ອງແມວດ້ວຍนะครับ พี่น้องครับ. ມັນປ່ຽນແບບເຫັນກໍບໍ່ຢາກເຮັດນັ້ນລະ ເຊົາ ທີ່ເກີນໃນເຄື່ອງຂອງເພິ່ນ. ງຽບເຫງົາພີ່ນ້ອງເອີຍ ວັງເວງ. ອັນນີ້ດີເດ້ ແບບເຂົາເບີຍມາກັບລູກອີກ ບອກປະ. ພີ່ນ້ອງເຫັນອີສັງ? ລູກແມວนะครับ พี่ນ້ອງครับ. ບໍ່ແນ່ໃຈວ່າມັນຈອກໄປ ໄປດັງໄຟກັນເລີຍ ຕົ້ມໜໍ່ໄມ້ໄວ້ຢູ່. ໄປ ດຽວຊິພາພີ່ນ້ອງ FC ໄປເບິ່ງນະພີ່ນ້ອງເນາະ. ຕອນນີ້ກໍເປັນເວລາບໍ່ຮູ້ວ່າຈັກໂມງແລ້ວນະ ຊິກົດເບິ່ງຈັກໂມງພີ່ນ້ອງ. ເວລາ 6 ໂມງ ຊິເຂົ້າ 7 ແລ້ວພີ່ນ້ອງ. ແບບເຮົາຮູ້ທຸກຢ່າງ ເຮົາໄປເຮັດແບບເຮົາແບບທໍລະມານແບບນັ້ນນະ. ເຮົາແບບຮູ້ ໃຊ້ໜໍ່ໄມ້ໃຫ້ FC ເບິ່ງຕິ. ຂ້ອຍບໍ່ໄດ້ປອກເລີຍ. ກໍຈັ່ງຊີ້ແຫຼະ ກິນໜໍ່ໄມ້. ພາແຕ່ລູກກິນແບບນີ້ ຊິມີແຮງ ກິນຕະຫຼອດ ຈັ່ງຊີ້ຕະຫຼອດຫວາ? ສຳບາຍ ມື້ໜຶ່ງສອງມື້. ເອົາເບີຍບໍ່? ປະ ຄືວ່າໄປດົນແທ້. ຖ້າອັບເດດອາເບີຍເນາະພີ່ນ້ອງເນາະ ວ່າບໍ່ເຫັນກໍຊິໄດ້ມື້. ບໍ່ໄດ້ແມ່ນດອກ. ອາກາດໂຄດເວງວາງພີ່ນ້ອງ ຖ້າມືດນີ້ ບ່າວບົວຢູ່ບໍ່ໄດ້ເລີຍພີ່ນ້ອງ. ລົມເປີຍໆ ພີ່ນ້ອງ ແຕ່ວ່າອາກາດເວງວາງແບບງຽບ. ແບບຈັກເປັນຫຍັງນະ ໃຫ້ບໍ່ມີໝູ່ຄຸຍ ໃຫ້ກະຊັ້ນ. ຢູ່ກາງເວັນຄືກັນ ເຮົາເບິ່ງທາງໃດກະເຫັນ ກະໂລ່ງຢູ່ ແຕ່ໂລ່ງບໍ່ໄດ້ຍິນສຽງປາກຜູ້ໃດແມ່ນບໍ່? ແບບແຕ່ກ່ອນແຊວໆ ຄົນເດັກນ້ອຍ ເດັກນ້ອຍ ອັນນີ້ນັບແຕ່ໝາ ນັບແຕ່ແມວເນາະ. ນີ້ ປານນີ້ເຮົາເອົາມາ